ເອົາຂຶ້ນເຕັງເລີຍ. ນັ້ນແຫຼະ. ເຮັດຫຍັງສະວຽກຢູ່ບ້ານທຸກມື້ນີ້? ປູກມັນ. ປູກມັນ. ໂອ້ ຂົນສາລີໄປຂາຍເນາະນີ້ເນາະ. ໂອ້ ມີແຕ່ຜູ້ງາມໆເນາະນີ້ເນາະ. ມາແຕ່ບ້ານໃດ? ຢູ່ບ້ານໃດເຈົ້າ? ບ້ານທ່າເທ. ທ່າເທຄືກັນ. ສັງກະສີເດີນີ້. ທັງໝົດນີ້ 50 ແຜ່ນນະ ຊື້ມາ. ໂຕນີ້ຍາວ 3 ແມັດ. ກາບທັກທາຍສະບາຍດີທ່ານຜູ້ຊົມ ບັນຍາກາດຍາມແລງ. ສຳລັບຄລິບວິດີໂອນີ້ ບ່າວຕຸກເດີນທາງຈະໄປບ້ານອາລ່ອງ ເມືອງນອງ ແຂວງສະຫວັນນະເຂດ. ຈຸດປະສົງຂອງການເດີນທາງມື້ນີ້ກໍຄືກັນກັບທີ່ບ່າວຕຸກໄດ້ບອກເນາະ ກໍຄືຈະມາຊື້ເອົາສັງກະສີໄປໃຫ້ຄອບຄົວຂອງນ້ອງຢູເພິ່ນ. ຕອນນີ້ຊ່າງເພິ່ນກຳລັງເອົາຂຶ້ນນີ້ເນາະ ກຳລັງເອົາສັງກະສີຂຶ້ນ. ເນີ້ຍ ເຮົາສັ່ງສັງກະສີໂຕຄວາມຍາວ 3 ແມັດນີ້ແມ່ນ 30 ແຜ່ນ ແລ້ວກໍເອົາໂຕ 2 ແມັດແມ່ນເອົາຢູ່ 20 ແຜ່ນພີ່ນ້ອງ ລວມເປັນທັງໝົດແມ່ນ 50 ແຜ່ນ. ລົງເຟສບໍ່? ຮະ? ເຮັດເຟສບໍ່? ລົງຢູທູບ ຢູທູບ. ອໍ ອໍ ນີ້ຄົບແລ້ວບໍ່ນີ້ ໂຕນີ້? ຄົບແລ້ວເນາະ. ເອົາໂຕນັ້ນບາດນີ້ 2 ແມັດ ເອົາໂຕ 2 ແມັດນັ້ນ 20 ແຜ່ນ ມາເລີຍ. ວິຖີລາວ ວິຖີລາວ ນັ້ນແຫຼະ. ນີ້ ໃຜຢາກມາຊື້ເຄື່ອງຢູ່ເມືອງນອງ ເດີນທາງມາໄດ້ນີ້ເນາະ. ເຊຍເວີມ ເຊຍເຮີມເພິ່ນບໍລິການຄົບວົງຈອນພີ່ນ້ອງເນາະ. ນີ້ແຜ່ນອາລູຊິງ ນີ້ມີເລີຍເດີ ເມືອງນອງມີແລ້ວເນາະ ສະດວກສະບາຍ. ມາອຸດໜູນເພິ່ນໄດ້ ວົງກົບບານປະຕູຄົບຊຸດ ເຫຼັກເສັ້ນເນາະ ຄົບໝົດເລີຍ. ເປັນຮ້ານເປີດໃໝ່. ເອົາຂຶ້ນເຕັງເລີຍ. ນັ້ນແຫຼະ. 10 ບໍ່ນີ້? ຄົບເລີຍບໍ່? ອັນນີ້ 30 ເອົາ 20 20 ເອົາອີກ 10 10 ແຜ່ນແລ້ວບາດນີ້ຮະ ເອົາອີກ 10 ເປັນ 20. ນີ້ແຫຼະພີ່ນ້ອງ ເຮົາກໍຊິໄດ້ເອົາໄປ ບ່າວຕຸກໄປຜູ້ດຽວເນາະ ແຕ່ລະເທື່ອເດີນທາງໄປກໍໄປຜູ້ດຽວ. ບ້ານອາລ່ອງໃກ້ໆນີ້ແຫຼະ. ອັນນີ້ເຮົາຊິເຕັງ ຮະ ອັນໃດກໍ ໄປຊ່ວຍເພິ່ນ ໄປຊ່ວຍສາວຢູບ້ານອາລ່ອງ ຊິໄປບ້ານອາລ່ອງ. ຮະ ວິຖີລາວ ພິມເຂົ້າໄປເລີຍພາສາລາວ. ໂອ້ ອັນນີ້ມາຊື້ຫຍັງ? ສະບາຍດີບ້ານສວນ. ໂອ້ ອັນນີ້ເພິ່ນມາຊື້ເຫຼັກເນາະ ຊື້ເຫຼັກໄປເຮັດຫຍັງ? ຮ້ານນ້ຳປັ່ນບໍ່? ໂອ້ ອັນນີ້ນ້ອງສາວເຈົ້າບໍ່? ນ້ອງສາວ. ເຈົ້າຄືປິ່ນຂ້າງນີ້ ຜູ້ເອື້ອຍແຮງອາຍກວ່ານ້ອງອີກນີ້. ຍັງຮຽນໜັງສືຢູ່ບໍ່ອີ່ຫຼ້າ? ອອກແລ້ວ. ອອກແລ້ວ. ໂອ້ ຮຽນຢູ່ຫ້ອງໃດ? ຮຽນ ປ.5. ປ.5 ແລ້ວອອກແລ້ວ. ເຮັດຫຍັງສະວຽກຢູ່ບ້ານທຸກມື້ນີ້? ປູກມັນ. ປູກມັນ. ໂອ້ ຕະປົງແມ່ນບໍ່? ແມ່ນ. ຕະປົງເນາະ. ມີເຟສບໍ່ອີ່ຫຼ້າ? ມີ. ມີບໍ່? ມີສັນຍານບໍ່ບ້ານເຈົ້າ? ມີ. ມີເນາະ. ມື້ໜ້າອ້າຍຈະໄປຖ່າຍຄລິບນີ້ນະ ໄດ້ຢູ່ບໍ່? ໄດ້. ມີຄົນໄປຖ່າຍຢູ່ບໍ່ແຖວບ້ານ? ແຖວບ້ານມີຢູ່ ແຕ່ເຮົາອອກສວນອອກໄຮ່ແລ້ວ. ໂອ້ ອ້າຍມັກກັບໂຕເຈົ້າໄປອອກສວນອອກໄຮ່ນັ້ນແຫຼະ. ມາ ເອົາເຟສມານີ້ ແລະມັນ ໃຊ່ ໂທລະສັບໄໝ? ມາ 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 ອ້າຍຖ່າຍໄວ້ກໍໄດ້ ມາ ດຽວອ້າຍອັນນັ້ນເຂົ້າໄປໃຫ້ ດຽວອ້າຍຊິຕິດຕໍ່ຫາເດີ. ຊື່ຫຍັງເຈົ້າອີ່ນາງ? ຊື່ນາງ. ຊື່ນາງ. ໂອ້ ລູກສາວຫຼ້າບໍ່? ຊື່ນານ. ຊື່ນັນ. ນານ. ໂອ້ ນານ ນານ ນານແມ່ນບໍ່? ນາງ ນານ ນານ. ໂອ້ ສາວນານ ນານເທົ່າໃດໃຈກໍຫຼໍ່. ໃສ່ ເອົາເຟສກ່ອນເດ້ ຄົ້ນຫາເບິ່ງ. ພາສາຫຍັງ? ພາສາລາວ? ພາສາອັງກິດບໍ່? ໂອ້ ເກັ່ງພາສາອັງກິດເນາະ. ເບິ່ງ ຖ່າຍຮູບໄວ້ກ່ອນ. ກຸ່ມ ໃສ່ນີ້ບໍ່? ໂຕໃດ? ນີ້ບໍ່? ນ້ອງສາວ ອັນນີ້ບໍ່ແມ່ນ ອັນນີ້. ໂອ້ ໄດ້ ໄດ້ເນາະ ໝົດຕຸງກຸ່ມ ໝົດຕຸງກຸ່ມ. ນີ້ບໍ່? ໝົດຕຸງກຸ່ມເພິ່ນວ່າ. ໂອເຄ ໄດ້ແລ້ວເຟສມື້ນີ້ເນາະ. ເອົາ ຄືບໍ່ເຫັນຮູບເລີຍນີ້ ມີຮູບຢູ່ບໍ່? ມີ. ແນວໃດ ເຈົ້ານຸ່ງເສື້ອສີຫຍັງ? ສີດຳ. ສີດຳບໍ່? ໂອ້ ສາວນານເນາະ ມື້ໜ້າໄປຢາມເດີ. ຈື່ຢູ່ບ້ານໃດກໍລືມແລ້ວບັດນີ້. ຢູ່ບ້ານປາໂລຍ. ບ້ານປາໂລຍ ບໍ່ແມ່ນບ້ານປາລອຍເນາະ ບ້ານປາໂລຍ. ຊິມາເຮັດຂາຍ ຮ້ານຂາຍນ້ຳປັ່ນ ດຽວຊິໄປໂປຣໂມດໃຫ້ FC ໄປຊື້ຫຼາຍໆ. ໄປພີ່ນ້ອງ ຕອນນີ້ບ່າວຕຸ້ນກຳລັງເດີນທາງມຸ່ງໜ້າສູ່ບ້ານອາລ່ອງ ກະນັດກັບນ້ອງສາວເພິ່ນໄວ້ແລ້ວ. ຕອນນີ້ພໍ່ແມ່ເພິ່ນໜ້າຈະມາຮອດ ໜ້າຈະມາຮອດເຮືອນ ຫຼືວ່າຍັງບໍ່ຮອດ ກະຍັງບໍ່ຮູ້ເທື່ອ. ເຮົານັດເພິ່ນ 3 ໂມງ ກຳລັງຊິເອົາສັງກະສີເນາະ ເດີນທາງນີ້ແຫຼະ ຜ່ານເມືອງນອງນີ້ພີ່ນ້ອງ ກຳລັງຈະເດີນທາງໄປ. ນີ້ ເຂົ້າມາເມືອງນອງປຸບ ເຮົາກະຈະນີ້ມີປ້າຍ ພົບປ້າຍເນາະ ເຫັນປ້າຍແກ້ງລີນເນາະ ເຂົ້າໄປທາງນີ້ ຕຳຫູແກ້ງລີນ ແຕ່ເຮົາຈະໄປຮອດແກ້ງອາລ່ອງ ເຊິ່ງວ່າໄລຍະທາງແຕ່ເມືອງນອງນີ້ໄປກະບໍ່ໄກພີ່ນ້ອງ ພຽງແຕ່ປະມານ 5 ກິໂລແມັດກະຮອດສະພານໄມ້ໄຜ່ແກ້ງອາລ່ອງເນາະພີ່ນ້ອງ. ຄ່ອຍໆໄປນະ ເພາະວ່າສັງກະສີ ຢ້ານມັນປິວ ຢ້ານມັນອີ່ສັງແດ່. ບ່າວຕຸກເດີນທາງສ່ວນຫຼາຍນີ້ ເດີນທາງໄປຄົນດຽວພີ່ນ້ອງ ບໍ່ວ່າຈະເປັນລົດຈັກລົດໃຫຍ່ ແລ້ວກະໄປຫາໝູ່ທາງໜ້າ. ແຕ່ອັນນີ້ຢູ່ເຂດໃກ້ໆຕົວເມືອງນີ້ ບ່າວຕຸກເອົາລົດໃຫຍ່ໄປ ໄປກະຈະໄປຈອດຢູ່ໃກ້ໆຂົວນັ້ນແຫຼະ ຕິດຂົວນັ້ນແຫຼະ ແລ້ວເຮົາກະຊິຄ່ອຍໃຫ້ເຂົາເຈົ້າເອົາລົດຂ້າມມາເອົາເນາະ. ໄປ ກຳລັງອອກເດີນທາງ. ມາຮອດນີ້ເຮົາກະຕ້ອງໄດ້ໂຄ້ງ ລ້ຽວຂວາພີ່ນ້ອງ ລ້ຽວຂວາກະຈະມາພົບກັບຂົວເຫຼັກພີ່ນ້ອງເນາະ. ອັນນີ້ເປັນຂົວເຫຼັກແຕ່ສະໄໝ ໜ້າຈະແມ່ນແຕ່ສະໄໝຝຣັ່ງເສດເນາະ ໂຕນີ້ເນາະ ສະໄໝຝຣັ່ງເສດ. ໂອ້ໂຫ ຂົວແບບນີ້ເຮົາຕ້ອງຄວນອະນຸລັກໄວ້ພີ່ນ້ອງ ມັນບໍ່ຄ່ອຍມີແລ້ວເດ້. ມີຊາວບ້ານເພິ່ນມາຊື້ນ້ຳມັນ ລົດເຂົ້າມາແລ້ວພີ່ນ້ອງເນາະ. ແລະນີ້ຄືເສັ້ນທາງໄປບ້ານອາລ່ອງເດ້ນີ້ພີ່ນ້ອງ ເຈີທາງແດງ ແລ້ວກະເຈີທາງລູກລັງ ໜ້າຈະເປັນທາງແຕ່ສະໄໝສົງຄາມພຸ້ນນະ ຫຼືວ່າທາງໄປໄຮ່ໄປນາເຂົາເຈົ້າ. ກະຕ້ອງຄ່ອຍໆມາເນາະ ຢ້ານສັງກະສີຫັກ. ນີ້ ໄກໆ ພວກເຮົາກະແນມ ຄ່ອຍໆແນມເຫັນບ້ານແລ້ວ ແນມເຫັນບ້ານຄົນແລ້ວ ເຫັນບ້ານອາລ່ອງແລ້ວພີ່ນ້ອງ. ໂອ້ ແຖວນີ້ເຈົ້າເຮັດເປັນສວນມັນໝົດແລ້ວ ເປັນສວນມັນແລ້ວ. ຕອນນີ້ເວລາ 3 ໂມງເຄິ່ງ 15 ນາລິກາ 21 ນາທີ. ຜົນສາລີໄປຂາຍເນາະນີ້ເນາະ. ພຸ້ນ ພີ່ນ້ອງກຳລັງພາກັນຂົນໝາກສາລີໄປຂາຍ. ນີ້ ເອົາ ມາຮອດແລ້ວພີ່ນ້ອງ ເກັບເອົາບັນຍາກາດ ວິຖີຊີວິດຂອງເຂົາເຈົ້າພຸ້ນ ມີທັງໄວລຸ້ນຄົບເລີຍເນາະ. ເພິ່ນພາກັນມາຫຼິ້ນແກ້ງອາລ່ອງນີ້ເນາະ. ໂອ້ ມາແຕ່ຫຼາຍບ້ານເນາະ. ມາແຕ່ບ້ານໃດທ່ານເຈົ້າ? ປູນຊີເຢິງ. ໂອ້ ບ້ານປູນເຢິງກະມາຫຼາຍເນາະ. ອັນນີ້ມາແຕ່ບ້ານໃດແດ່ນີ້? ຮະ? ອາເມາະ. ໂອ້ ມີແຕ່ຜູ້ງາມໆເນາະນີ້ເນາະ. ມາແຕ່ບ້ານໃດ? ໃຫ້ສຳພາດກ່ອນແຫຼະ ວ່າ ມາແຕ່ບ້ານໃດທ່ານເຈົ້າ? ມາທ່າເທ. ໂອ້ ອາເມາະທ່າເທນີ້ ອໍເນາະ. ອ້າຍໄປທ່າເທຄືບໍ່ຄ່ອຍເຫັນເນາະ. ທ່ານເຈົ້າໄປໄຮ່ບໍ່? ເຮັດໄຮ່ເຮັດສວນບໍ່? ບໍ່. ໂອ້ ຜູ້ນີ້ກະງາມ ຜູ້ນີ້ ງາມ ງາມໝົດເນາະ ງາມທຸກຄົນ. ອັນນີ້ຊື່ຫຍັງ? ຢູ່ບ້ານໃດເຈົ້າ? ບ້ານທ່າເທ. ທ່າເທຄືກັນ. ໂອ້ ສາວທ່າເທມີແຕ່ຜູ້ງາມໆ ພີ່ນ້ອງ. ໂອ້ຍ ຍ່າງຕາມກົ້ນກ່ອນ. ເມາະບ້ານທ່າເທ ມາຫຼິ້ນທຸກເສົາອາທິດບໍ່? ຮະ? ແມ່ນບໍ່? ແມ່ນ. ຊື່ຫຍັງເຈົ້າ? ຮະ? ຊື່ຫຍັງ? ຊື່ເກດ. ຊື່ເກດ. ໂອ້ຍ ຢ່າຟ້າວນາເອີຍ ໄລ່ນຳເລີຍນາ. ຟ້າວໄປໃສ? ເອົາລົດຫຍັງມາ? ລົດຈັກ. ລົດຈັກບໍ່? ເອົາລົດຈັກມາເນາະ. ສາວບ້ານທ່າເທພີ່ນ້ອງນີ້. ໂອ້ ຫຼາຍຄົນເຕີບ. ຄັກເນາະ. ໄປຫຼິ້ນຢູ່ພຸ້ນລະບໍ່ ຫຼືຈະມາຖ່າຍຮູບຢູ່ນີ້? ໂດຍ. ໂອ້ ຊິເມືອແລ້ວມື້ນີ້ເນາະ. ລົດຈັກຈອດໃສ? ມານຳກັນຈັກຄົນ? ຫຼາຍຄົນບໍ່? ແມ່ນ. ຫຼາຍບໍ່? ປູ້ນະ. ອ້າວ ຢ່າໄປລັກກະເປົາເງິນອີ່ແມ່ເດ້ ລາວຫາຍເດ້. ເອົາ ມາແຕ່ເຊົ້າພຸ້ນບໍ່? ຫາກະມານີ້ບໍ່? ໂອ້ ຄົນຫຼາຍແຮງອາຍມື້ນີ້ເນາະ. ຄ່ອຍໄປຄ່ອຍມາເດີຜູ້ສາວເດີ. ໂອ້ຍ ຄ່ອຍໆເດີ. ອາຍຸຊ່ອຍຜູ້ສາວແດ່. ໄປແລ້ວ ໄປຄ່ອຍ ຄ່ອຍໄປຄ່ອຍມາ. ອ້າວ ປ່ຽນຄົນມາເອົາແລ້ວບັດນີ້. ໂອ້ ພວກພີ່ນ້ອງພາກັນມາຫຼິ້ນບໍ່? ຫຼິ້ນເກັ່ງເນາະ. ໂອ້ ຢ່າຢຽບຕີນ ຢຽບຕີນດຽວແລ້ວບັດນີ້. ນີ້ພີ່ນ້ອງ ອັນນີ້ກໍມາຈາກເມືອງນອງເຮົານີ້ແຫຼະ ໃກ້ໆນີ້ ເປັນລູກໃນບ້ານ ບ້ານໃນສວນເດ້ພວກນີ້ກໍເນາະ. ໂອ້ ເອົາອີ່ສັງມາກິນນີ້? ໄດ້ອີ່ສັງມາກິນແດ່? ເບຍ ເບຍບໍ່? ເບຍເບິດແລ້ວ. ໂອ້ ເບິດແລ້ວ. ໂອ້ ເຫຼືອແຕ່ຖັງນ້ຳກ້ອນ ເຫຼືອແຕ່ຖັງນ້ຳກ້ອນເນາະ. ມາແຕ່ເຊົ້າພຸ້ນບໍ່? ຫາກໍມາ ຫາກໍມານີ້ບໍ່? ແມ່ນລະ ກໍດຽວເອົາຜູ້ສາວແມ່ມານຳ. ຜູ້ສາວເດ້ຊະ? ບໍ່ມີ. ວ່າຄົນໜ້າຕາບັກຫຼໍ່ໆນີ້ບໍ່ມີຜູ້ສາວນີ້ເນາະ. ມີເມຍແລ້ວໝໍ. ຮະ? ໂອ້ຍ ມີຜູ້ສາວຊື່ໆ ມີຜູ້ສາວຊື່ໆ ຈະປາ ຕ້ອງໄດ້ຈະເຂົ້າໄປເບິ່ງຄລິບ. ເຫັນວິຖີລາວ ວິຖີລາວ. ໂອ້ຍເນາະ ຢອກ ຢອກຜູ້ສາວ ຜູ້ສາວໄປປະແລ້ວພຸ້ນ ພີ່ນ້ອງ. ຫາຢອກ ຫາຢອກຜູ້ສາວ. ໂອ້ ພີ່ນ້ອງ ໄປແລ້ວ. ເອົ້າ ນີ້ແຫຼະ ສັງກະສີເອົາມາແລ້ວ ພີ່ນ້ອງເອີຍ. ໂອເຄ ນີ້ເອົາສັງກະສີມາສົ່ງແລ້ວ ພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ເອົາໄປເທື່ອ ເພາະວ່ານ້ອງສາວເພິ່ນຍັງບໍ່ມາເອົາ ເຮົາກໍເລີຍລໍຢອກຜູ້ສາວນ້ອຍແຖວນີ້ໄວ້ກ່ອນ. ຈັກຢູ່ໃສແລ້ວນ້ອງສາວເຮົານີ້ ນ້ອງສາວຍູ້ນີ້ ຍັງບໍ່ທັນມາເທື່ອ. ໂອ້ ສາວບ້ານທ່າເທມີແຕ່ຜູ້ງາມໆ ພີ່ນ້ອງ ສອງຄົນ ງາມໆເລີຍເດ້ເນາະ ແຕ່ວ່າມັນຍ້ອນແສງ ຕອບກັບແສງໜ້ອຍໜຶ່ງ ກໍເລີຍເຮັດໃຫ້ບໍ່ເຫັນໜ້າເພິ່ນຊັດເຈນ. ແຕ່ທີ່ຈິງນີ້ ເຮົາເບິ່ງນຳກ້ອງນີ້ບໍ່ຄ່ອຍເຫັນໜ້າສົດປານໃດ ແຕ່ເບິ່ງຕົວຈິງນີ້ງາມ ແບບສະເໜ່ສາວບ້ານປ່າພີ່ນ້ອງ. ມາແລ້ວ ອັນນີ້ລະສະພານໄມ້ໄຜ່ແກ້ງອາລ່ອງພີ່ນ້ອງ. ປີນີ້ເພິ່ນຈະສ້າງເປັນປີສຸດທ້າຍ ທ້າຍສຸດ ຕໍ່ໄປກໍເຫຼືອພຽງຕຳນານເນາະ ຈະບໍ່ມີລະ ມີແຕ່ຮູບພາບນັ້ນລະ ແລະວິດີໂອນີ້ລະໃຫ້ເບິ່ງໃຫ້ຊົມ. ຈັກຢູ່ໃສແລ້ວເນາະ ນ້ອງສາວເຮົາ ຍັງບໍ່ທັນມາເທື່ອ. ນີ້ລະ ເຮົາກໍຊິຂ້າມຕົວນີ້ ແຕ່ບໍ່ຕຸບໍ່ກ້າເອົາລົດຂ້າມໄປເທື່ອເດ້ ຕ້ອງລໍໃຫ້ເພິ່ນເອົາລົດໄຖຂ້າມມາເອົາເນາະ. ອັນນີ້ຄືບັນຍາກາດຍາມແລງໆ ຕອນ 3-4 ໂມງພີ່ນ້ອງ. ນ້ອງຍູ້ມາແລ້ວພີ່ນ້ອງ ໂພດ ເພິ່ນມາແລ້ວ ແຕ່ພໍ່ແມ່ເພິ່ນຍັງບໍ່ທັນມາເທື່ອເດ້ນີ້ນະ. ມາແລ້ວ ມາແລ້ວ. ສະບາຍດີນ້ອງຍູ້ ສະບາຍດີ. ສະບາຍດີ. ໂທລະສັບເອົາໄວ້ກ່ອນ. ຫາກໍມາຮອດນີ້. ແມ່ນ. ບັດພໍ່ແມ່ເດ້? ກຳລັງຍ່າງ. ຍ່າງຮອດໃສແລ້ວ? ສວນວິກ. ສວນວິກ ໄກບໍ່? ຮະ? ໄກ. ໃຫ້ນ້ອງໄປເອົາ ໄປເອົາພໍ່ແມ່ເດີ. ພໍ່ຮອດແລ້ວ. ພໍ່ຮອດແລ້ວ. ຍັງແຕ່ແມ່. ໂອ້ຍ ແມ່ກໍ ຄັນຊັ້ນກໍມີແຕ່ໃຫ້ພໍ່ນັ້ນໄປຢືມລົດໄຖ ໃຜຂັບເປັນນະ ມາເອົາສັງກະສີຢູ່ຟາກນີ້ເລີຍ ໄປເລີຍ ອີດເລີຍ. ເຂົາອັນຜູ້ໄດ້ລົດໄຖນະໄປວຽກແລ້ວ. ໄປວຽກແລ້ວ. ເອົາ ຊິເຮັດແນວໃດບັດນີ້? ຖ້າລາວມາກ່ອນ. ຖ້າລາວມາ ຈັກໂມງລາວມາ? 10 ໂມງ ແຫຼະບໍ່. ຫຶ? ລາວຍັງຢູ່ບ້ານນະບໍ່? ໄປເບິ່ງຜູ້ສັງກະສີພຸ້ນເຮົາ ຖ້າສັງກະສີ ໄປນຳໃຫ້ເຂົາເຈົ້າມາພີ້ເດີ ມາເອົາຢູ່ພີ້ເດີ. ໂອ້ ຄົນມາຫຼິ້ນຫຼາຍເນາະມື້ນີ້ເນາະ ນ້ອງຍູ້ເນາະ. ເປັນວັນເສົາວັນອາທິດແມ່ນບໍ່? ຄົນມາຫຼາຍເນາະ. ຮະ? ໃຜ? ເຈົ້າບໍ່? ໂອ້ ເອົາມາແຕ່ຊ່ວຍວຽກເຂົາ ວຽກຢູ່ບ້ານ. ເຂົາເຈົ້າກິນດອງບໍ່? ໃຜເອົາຜົວ? ໝູ່ຢູ່ໃນບ້ານແລ້ວ. ເອົາ ນັ່ງຢືນຢູ່ ນັ່ງຢູ່ນີ້ ໃກ້ໆນີ້ ໃກ້ໆກັບສັງກະສີນີ້. ປິ່ນໜ້າມາ ໃຫ້ເຫັນງາມໆນີ້. ນັ່ງຢູ່ນີ້ກໍໄດ້ນີ້. ຮະ? ຮ້ອນ. ຮ້ອນ. ໂອ້ ຮ້ອນແຮງອົບຜິວເນາະ. ບໍ່ໄດ້ລົງມາຫຼິ້ນນຳໝູ່ບໍ່ຢູ່ນີ້? ຄາວຽກ. ຄາວຽກ ໄປຊ່ວຍງານດອງຫັ້ນແຫຼະ. ແມ່ນ. ເອົາດາ ເອົາຕະຫຼອດເນາະໝູ່ເຈົ້າເນາະ. ບໍ່? ແມ່ນ. ມື້ໃດຊິຮອດມື້ຂອງນ້ອງ? ບໍ່ມີໃຜເອົາ. ບໍ່ມີໃຜເອົາ ແມ່ນບໍ່? ເນາະ ນີ້ພີ່ນ້ອງ ອັນນີ້ແຜ່ນສັງກະສີເດີນີ້. ທັງໝົດນີ້ 50 ແຜ່ນ ຊື້ມາ. ໂຕນີ້ຍາວ 3 ແມັດ. ຫາກໍເອົາມາມື້ເຊົ້ານີ້ ພໍດີເຂົາໂທຫາ ອ້າຍກໍໄປເອົາ ໄປສັ່ງໄວ້ແລ້ວ. ນີ້ ໂຕນີ້ແມ່ນ 2 ແມັດນີ້ 20 ແຜ່ນນີ້ ແລ້ວກໍໂຕ 3 ແມັດນີ້ 30 ແຜ່ນ ລວມເປັນ 50 ແຜ່ນ. ແລ້ວກໍເຫຼັກຕະປູ ເຫຼັກຕະປູ 3 ໂລ ໜ້າຈະພໍເນາະ 3 ໂລເນາະ ໜ້າຈະພໍ. ໂອ້ ສາຍຕີບໍ່ນີ້? ສາຍຕີບໍ່? ສະຕິງ. ໂອ້ ມັກສະຕິງເນາະ. ມາແຕ່ບ້ານໃດແທ້ເຈົ້າ? ຮະ? ສິງສະແນະ. ໂອ້ ມາໄກຢູ່ເນາະ ສິງສະແນະ. ສາວເອົາເໝາະ ສິງສະແນະເນາະນີ້ເນາະ. ມາບນ້ຳເຊ. ໂອ້ ພີ່ນ້ອງ ລົດ ໂອ້ ລາກສອງເນາະ. ທັງໂດຍເນາະ. ອ້າວ ຢອກຜູ້ສາວກ່ອນ. ມາຕະຫຼອດບໍ່? ມາຫຼິ້ນຕະຫຼອດບໍ່? ມາຕະຫຼອດເລີຍ. ກັບແລ້ວບັດນີ້ ເມືອແລ້ວ. ມື້ນີ້ບໍ່ໄດ້ໄປວຽກບໍ່? ບໍ່ໄດ້ໄປເຮັດໄຮ່ເຮັດສວນບໍ່? ບໍ່ໄດ້ໄປເນາະ. ວ່າງໄປ ວ່າງກໍໄປ. ເອົາ ຢຽບບັດນີ້ພີ່ນ້ອງ. ຄ່ອຍໄປຄ່ອຍມາເດີ ຂັບລົດເດີ. ເດີນທາງປອດໄພ ຢ່າໃຫ້ເຂົາແຊງ. ໂອ້ ຄົນມາຫຼິ້ນຫຼາຍພີ່ນ້ອງເນາະ. ນີ້ ຕ້ອງໃສ່ແວ່ນຕາ ບໍ່ຈື່ເລີຍບັດນີ້. ອາເໝາະຫຍັງອັນນີ້? ເດດ ເດດ. ອາເໝາະຫຍັງ? ນາງ ນາງ. ອັນນັ້ນເດ? ນວນ ນວນ. ນັ້ນເດ? ເດີນ ເດີນ. ອາເໝາະເດດ ອາເໝາະນາງ ອາເໝາະດວນ ອາເໝາະເດີນ. ບ້ານອາສິງສະແນະພີ່ນ້ອງເນາະ. ອາສິງສະແນະນີ້ແມ່ນພຸ້ນແຫຼະເນາະ ໄປທາງອັນນາລົງພຸ້ນບໍ່? ໂດຍ. ໂອ້ ໄກເຕີບເດີພີ່ນ້ອງເດີ ເພິ່ນມານີ້. ອ້າວ ນ້ຳມັນໝົດບໍ່? ບໍ່ເນາະ ໃສ່ຜ້າອັດປາກ. ໂອ້ ຄັນໃຜຢາກເຫັນຜູ້ສາວໃຫ້ມາໃນຊ່ວງວັນເສົາວັນອາທິດພີ່ນ້ອງ. ເຂົາເຈົ້າວ່າບັນຍາກາດຮ້ອນ ຍາມມັນຮ້ອນນີ້ເພິ່ນມາເລາະອາບນ້ຳແກ້ງອາລ່ອງເນາະ. ນີ້ຜູ້ສາວ ມາເບິ່ງໂລດ ຢາກໃຫ້ເບິ່ງຜູ້ສາວງາມໆ ມາທີ່ແກ້ງອາລ່ອງເນາະ ເຮົາຈະໄດ້ເຫັນສາວທ່າເທສອງຄົນຂຶ້ນກ່ອນກໍງາມຢູ່ເດ້ເນາະ. ອັນນີ້ສາວອາລ່ອງເຮົານີ້ເນາະ ສາວບ້ານອາລ່ອງ ຜູ້ຈົບໆງາມໆເນາະ ສາວຍູ້ ສາວຍູ້ ສາວເຜົ່າຕາໂອ້ຍ. ອັນນີ້ບໍ່ແມ່ນເຜົ່າມັງກອງເຈົ້ານັ້ນ ກໍແນວ ອໍ ປ່ຽນແລ້ວ. ຮະ? ປ່ຽນບ້ານ ປ່ຽນບ້ານ ປ່ຽນເຜົ່າແລ້ວ ປ່ຽນເຜົ່າແລ້ວ ປ່ຽນເຜົ່າ ແຕ່ເຈົ້າກໍຍັງເຊື້ອສາຍຕາໂອ້ຍຄືເກົ່າເນາະ. ເອົາ ບໍ່ຢາກໄດ້ເຜົ່າຕາໂອ້ຍບໍ່? ບໍ່ຢາກໄດ້. ເປັນຫຍັງ? ຮະ ຈະເປັນສາວມັງກອງ? ແມ່ນ. ເພິ່ນຈະເປັນສາວມັງກອງໄດ້ ເປັນສາວຫຍັງກໍໄດ້ ຂໍໃຫ້ໄດ້ເປັນຄົນດີກໍພໍເນາະ. ມື້ວານນີ້ໄປຕັດຫວາຍບໍ່? ໂອ້ ໄປກັບໃຜ? ນ້ອງ. ໄປກັບນ້ອງ. ແມ່ບໍ່ໄດ້ໄປບໍ່? ບໍ່ໄດ້ໄປເນາະ. ອັນນີ້ບ້ານເຈົ້າບໍ່ນີ້? ບໍ່ແມ່ນເນາະ. ໂອ້ ອິດສາ ອິດສາເດ້ເນາະ. ໄດ້ສາມສອນຜູ້ສາວສອງຄົນນີ້ ກໍບໍ່ຕຸກອິດສາເລີຍແບບນີ້. ຕະ ບ່າຍນີ້ເຮັດບຸນມາດ້ວຍອີ່ຫຍັງເນາະ ຄືມາໂຊກດີໄດ້ຜູ້ສາວສອງຄົນເນາະ. ເພິ່ນເຮັດບຸນດ້ວຍອີ່ຫຍັງວະ? ດີໃຈບໍ່ບາດນີ້? ຊິໄດ້ສັງກະສີມຸງເຮືອນ ນ້ຳຝົນຊິໄດ້ບໍ່ຍ້ອຍ ບໍ່ໄດ້ຮົ່ວ ບໍ່ໄດ້ປຽກແລ້ວເດ້ບາດນີ້ໄດ໋. ຝົນຕົກກໍທຸກທາງນອນບາດນີ້. ນີ້ຄວາມຫວັງຂອງໝູ່ບ້ານມາຮອດແລ້ວພີ່ນ້ອງເນາະ. ຖືວ່າຄວາມຫວັງຂອງຄອບຄົວວ່າງ່າຍຊະເນາະ ບໍ່ແມ່ນຄວາມຫວັງຂອງໝູ່ບ້ານ ຄວາມຫວັງຂອງຄອບຄົວ ກໍຄືຄວາມຫວັງຂອງພໍ່ແມ່ຫັ້ນແຫຼະເນາະ. ຢາກຊື້ສັງກະສີມຸງເຮືອນກໍບໍ່ມີເງິນພີ່ນ້ອງເນາະ. ຄວາມໝາຍຄືບໍ່ມີເງິນ ມີຢູ່ແຕ່ວ່າພໍໄດ້ຊື້ເຂົ້າກິນເນາະ. ແມ່ນ. ແຕ່ວ່າບໍ່ມີເງິນຊື້ອັນນີ້ ຈົນມື້ວານນີ້ເນາະ ຈົນໄດ້ສືບຖາມສອບຖາມ ໂດຍທີ່ວ່າບ່າວຕຸກກະເຈາະຈີ້ມຄ່ອຍໆຖາມເຂົ້າໄປເນາະ ຈຶ່ງໄດ້ຮູ້ ເພາະວ່າພໍ່ເພິ່ນ ຕ້ອງຂໍອະນຸຍາດກ່ອນເນາະ ຄືວ່າພໍ່ເພິ່ນກັບແມ່ເພິ່ນວ່າໜ້າຕາມັນຕ່າງກັນນະ ຄວາມໝາຍນະເນາະ ຄືລັກສະນະແບບມັນໂຕນກັນແຮງ ບ່າວຕຸກກໍເລີຍສອບຖາມໄປເບິ່ງ ສຸດທ້າຍກໍໄດ້ຮູ້ຄວາມຈິງວ່າ ຄອບຄົວທາງນ້ອງອະເນາະ ເງຍໜ້າຂຶ້ນໜ້ອຍໜຶ່ງ ຄອບຄົວທາງນ້ອງນີ້ ລູກຕິດແມ່ນີ້ມາຢູ່ນີ້ນີ້ຈັກຄົນ? ສາມ. ສາມ ມີໃຜແດ່? ມີເຈົ້າ ເອື້ອຍ ແລະເອື້ອຍຜູ້ໃດ? ເອື້ອຍຜົວນັ້ນ ສອງ ແລະສາມກັບຜູ້ໃດ? ຜູ້ຊາຍ. ຜູ້ຊາຍນັ້ນ ຜູ້ຊາຍຜູ້ຂັບລົດມານະບໍ່? ອັນນັ້ນນ້ອງຊາຍແທ້ໆເນາະ. ນ້ອງຊາຍຫຼ້າ. ສະແດງວ່າທັງໝົດນີ້ມີຢູ່ສາມຄົນ. ແມ່ນ. ກາຍນັ້ນຜູ້ແມ່ໝ້າຍນັ້ນ ຜູ້ແມ່ໝ້າຍເນາະ ຜູ້ແມ່ ພໍ່ໝ້າຍ. ຜູ້ອັນພໍ່ຮ້າງ ບໍ່ແມ່ນພໍ່ຮ້າງເນາະ ບໍ່ແມ່ນເນາະ ພໍ່ໝ້າຍ ພໍ່ໝ້າຍເນາະ ແມ່ນລະ ແມ່ນລະ ສີ່ຄົນ. ສີ່ຄົນແມ່ນບໍ່ນະ? ກໍຢູ່ນຳເຈົ້າໝົດ ໝົດເລີຍ. ແມ່ນ ຜູ້ເປັນແມ່ຮ້າງ ແມ່ຮ້າງນັ້ນກໍແມ່ນ. ໂອ້ ແລ້ວກໍນາງຍູນັ້ນ ຍາມ. ນາງຍາມ ແລ້ວກໍນາງຫຍັງອີກ ມີບໍ່? ນາງຫຼ້າ. ໂອ້ ອັນນັ້ນກໍແມ່ນເນາະ. ຈອນນີ ເຈນນີອີກ ຈອນນີ ຈອນນີ ຈອນນີມືປາບບໍ່? ພີ່ນ້ອງ ຖືວ່ານັ້ນແຫຼະ ກໍໄດ້ຮູ້ເນາະ ກໍຄືຄອບຄົວທາງນ້ອງສາວເພິ່ນເນາະ ທັງພໍ່ແລ້ວກໍແມ່ນີ້ ເພິ່ນມາເອົາກັນໃໝ່ ແຕ່ບໍ່ໄດ້ລູກນຳກັນຈັກຄົນ ມີແຕ່ລູກຕິດພໍ່ກັບຕິດແມ່ມານຳເນາະ. ຖືວ່າກໍເປັນຄອບຄົວໜຶ່ງທີ່ວ່າມີຄວາມອົບອຸ່ນເນາະ ຊ່ວຍເຫຼືອເຊິ່ງກັນແລະກັນດີເລີຍພີ່ນ້ອງ. ອ້າວ ໄປໃສຜູ້ບ່າວ? ມາຫຼິ້ນຄືກັນ ມາຫຼິ້ນຄືກັນ. ໂອ້ ຜູ້ສາວຫຼາຍເດ້ຢູ່ລຸ່ມນີ້ເດ້. ວ່າຖ່າຍແມ່ຂ້ອຍນີ້ ລ້າງລົດນີ້ ລົດເມີເດ້. ເອີ ລ້າງລົດເມີບໍ່? ຂີ່ລົດໃໝ່ເດ້ນີ້. ໂອ້ ຄັກເນາະ. ໂອ້ ຊື້ເທົ່າໃດນີ້? 10 ລ້ານ. 10 ລ້ານ. ອໍ ໂຕຊື້ຢູ່ໃສ? ພຸ້ນ ແຕ່ສະຫວັນ. ປາໂຕ ຄັກໆໆ ໂອ້ ດີໃຈນຳ. ໄປເລີຍ ໄປເຍາະຜູ້ສາວຢູ່ລຸ່ມນັ້ນ ໄປ ເອົາລົດໄປອວດຜູ້ສາວແຫຼະ. ອໍ ເພິ່ນຊື້ລົດໃໝ່ພີ່ນ້ອງພຸ້ນ ຜູ້ບ່າວເນາະ. ຜູ້ບ່າວເມືອງນອງເນາະ. ອ້າຍກໍຫຼໍ່ເນາະ. ໄປ ປີໃໝ່ລາວນີ້ແຂກກໍຊິມາຫຼິ້ນຫຼາຍແລ້ວເນາະ. ຫຼາຍ ໂດຍ ໂດຍ ຫຼາຍ. ແມ່ກໍຊິມາລອງເບິ່ງປີໃໝ່ລາວ ລອງເບິ່ງເດີ ເຊີນທ່ຽວເມືອງນອງເດີ. ມາເຫັນແລ້ວຄັກຫຼາຍ ຕິດໃຈ. ປີນີ້ຊິເປັນປີສຸດທ້າຍເດ້ ຊິມີຂົວນີ້ເດ້. ນັ້ນແຫຼະ ຈັ່ງວ່າ ເຂົາເຈົ້າຈະ ໂດຍ ແມ່ນລະ ເກັບພາບໄວ້ ບັນຍາກາດໄວ້. ປີໜ້າເຂົາເຮັດ. ເດີນທາງມາທາງໃດແມ່? ມາແຕ່ນະຄອນໄກສອນ. ໂອ້ ມາແຕ່ນະຄອນໄກສອນ ພົມວິຫານ ພີ່ນ້ອງ ເພິ່ນເດີນທາງມາໄກເດ້ ຄືຊິມາວຽກເນາະ. ມາ ແມ່ນແຫຼະ ມາວຽກເມືອງນອງນີ້ກໍເລີຍມາ. ໂດຍ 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 ເອົ້າ ໂປໂລໂປ້ຂ່າວ ບອກອ້າຍບອກນ້ອງ ມາທ່ຽວມາຊົມເມືອງນອງເດີ. ເດີນທາງດ້ວຍຄວາມສະຫວັດດີພາບເດີແມ່ເດີ. ເດີ. ຢ້ານລາວມາດອງ. ໂອ້ ມາດອງແມ່ນບໍ່? ເອີ ມາດອງເນາະ ກໍເລີຍມາແວະຊົມເນາະ. ເດີນທາງມາທ່ຽວໄດ້ນີ້ພີ່ນ້ອງ ຜູ້ນັກແຮງເປັນຄັນລົດຫຼີກເດ້ ລົດມາແລ້ວ ຜູ້ບ່າວນ້ອຍ ຜູ້ບ່າວນ້ອຍ ຜູ້ບ່າວເຖົ້າ ກໍວ່າກັນໄປ. ເອົາ ຄຳມາລີຢູ່ຮົ່ມກ່ອນ ພໍ່ນະມາຮອດແລ້ວ ແລ້ວຍັງຫາລົດແມ່ນບໍ່? ແມ່ນ. ເຮັດແນວໃດຊິ ອັນນັ້ນຍັງ ເຈົ້າຂອງລາວຍັງໄປໃສຢູ່ ເຈົ້າຂອງລົດ? ໄປກົນມັນ ໄປໃສ? ຍັງບໍ່ທັນມາຢູ່. ແມ່ນ. ເຮັດແນວໃດເນາະບັດນີ້ເນາະ? ເອົາລົດ ຫຼີກລົດແດ່ໜ້ອຍໜຶ່ງ ແປັບໜຶ່ງ. ເອີ ນີ້ເຂົາເຈົ້າມາເບິ່ງຂົວ ມາທ່ຽວມາຊົມຂົວ ຮ້ອນເນາະ ຈັກໜ້ອຍກ່ອນເນາະ.